ພີ່ນ້ອງສູ່ຜູ້ສູ່ຄົນເນາະ. ຕອນນີ້ກໍສີເຂົ້າເປັນທີ່ຮຽບຮ້ອຍ. ເຈົ້າໜຶ່ງມີຫ້າສອບ ເຈົ້າໜຶ່ງມາສີ່ສອບເນາະ. ເອົາຮຳທຸກເຈົ້າເລີຍເນາະ. ສີເປັນທີ່ຮຽບຮ້ອຍເລີຍເນາະ. ມີແຕ່ຄົນບ້ານເຈົ້າຂອງເອງເລີຍເນາະ ມາສີກໍໄດ້. ເພາະວ່າຄູ່ມື້ນີ້ໂຮງສີມັນກໍຫຼາຍເລີຍເນາະ. ບ້ານບ່າວນ້ອຍກໍໂຮງສີກໍທັງທ້າຍບ້ານຫົວບ້ານກໍມີເບິດເລີຍເນາະ. ບ່າວນ້ອຍຢູ່ກາງບ້ານເນາະ. ບ່າວນ້ອຍຄິດໄລ່ເປັນສອບລະ 5000 ເນາະ ເຂົ້າເປືອກ ສອບເຂົ້າເປືອກ 5000. ຖ້າເອົາຮຳກະສອບລະ 5000 ຖ້າບໍ່ເອົາຮຳ ຖ້າເຂົາບໍ່ເອົາຮຳ ເຮົາກໍບໍ່ໄດ້ຄິດເງິນເນາະ. ມື້ວານນີ້ກະບາງມື້ກໍບໍ່ໄດ້ສີກໍມີເນາະ, ບາງມື້ກໍເປັນ 10 ກວ່າສອບ ຫຼືວ່າ 20 ສອບຕໍ່ໜຶ່ງເນາະ, ແລ້ວແຕ່ມື້ຄືກັນ. ມື້ນີ້ຄືຊິບໍ່ຕົກເລີຍເນາະຝົນ ເພາະວ່າມື້ຄືນນີ້ ຖ້າຄວາມເຊື່ອຂອງຜູ້ເຖົ້າກໍຄືແບບມື້ວານນີ້ກໍຄືຝົນສັ່ງລາເລີຍເນາະ, ຟ້າມັນກໍຊິຮ້ອງແບບເປັນ ຮ້ອງແບບຕິດໆຕໍ່ໆເນາະ ຟ້າເນາະ ຊິຮ້ອງຕິດໆຕໍ່ໆກັນຢ່າງນີ້ ກໍຄືຝົນກໍຊິແບບເບິດໆໄປແດ່ແລ້ວເນາະ. ຖ້າເປັນແບບນັ້ນກໍ ຟ້າມັນກໍຊ່ວງຟ້າລົງ ຟ້າລົງຫຼີໄປເນາະ, ປູ່ຍ່າຕາຍາຍເພິ່ນເອີ້ນກັນມາແລ້ວເນາະ ຊ່ວງຟ້າລົງເນາະ. ພາຍ່າງລອບໆເນາະ. ຂ້າງຫຼັງເຄື່ອງ ຖ້າກຽບຫຼາຍໆ ດຽວບ່າວນ້ອຍກໍຊິທຳຄວາມສະອາດໃຫ້ເນາະ ເພາະວ່າອາທິດໜຶ່ງບ່າວນ້ອຍກໍທຳຄວາມສະອາດເທື່ອໜຶ່ງ. ເພາະວ່າແກບມັນຢາກອອກມາແຖວບ່ອນເນາະ ຊ່ວງທີ່ມັນເປັນຕາ ເປັນຕາແດ່ ແລ້ວກໍເປັນ ມັນບໍ່ສະໜິດນຳ ໄມ້ມັນກໍແຕກໆນຳເນາະ ແກບມັນກໍອອກມາຕາມໄມ້ນຳ ຕາມທໍ່ມັນແຫຼະເນາະ. ຝຸ່ນຫຼາຍ ມີແຕ່ຝຸ່ນເຂົ້າເນາະ ຂ້າງລ່າງຫັ້ນເນາະ ຂາວໆ ທີ່ເປັນອັນນີ້ຢູ່ ມີແຕ່ຝຸ່ນ. ເທິງນີ້ກໍຊິທຳຄວາມສະອາດເຂົ້າເນາະ ບາດນີ້ເນາະ ທຳຄວາມສະອາດໃຫ້ຝຸ່ນລົງໄປຂ້າງລ່າງ. ແລ້ວກໍຊິມີຕາທີໆຢູ່ຂ້າງລ່າງອີກຊັ້ນໜຶ່ງເນາະ ໄປທຳຄວາມສະອາດ ເປັນຝຸ່ນ ຫຼືວ່າເປັນແບບຫຍ້າ ເປັນຫຍັງ ດອກຫຍ້ານ້ອຍໆເນາະ ມັນກໍຫຼອດລົງໄດ້. ບ່ອນນີ້ກໍຊິເປັນຫົວຫີນເນາະ ຫົວຫີນປັ່ນເຂົ້າເປືອກເນາະ ໃຫ້ມັນແຕກ ໃຫ້ເປືອກມັນແຕກອອກຈາກເມັດມັນເນາະ. ແຕ່ວ່າມັນກໍແຕກ ມັນກໍມີ ມັນກໍຍັງບໍ່ແຕກເບິດເທົ່ານັ້ນເນາະ ແຕ່ວ່າມັນກໍຊິເຫຼືອບໍ່ຫຼາຍປານໃດ ແຕ່ມັນກໍຊິເປັນເຂົ້າເປັນເມັດອອກມາແດ່ແລ້ວ ແຕ່ວ່າເປັນອັນນະເຂົ້າ ເປັນເປືອກເຂົ້າຂ້າງໃນມັນອີກ ກໍຍັງຊິບໍ່ອອກເບິດເທົ່ານັ້ນເນາະ. ອັນນີ້ຄືເປັນຂັ້ນແລກເນາະ ຫົວນີ້ກໍຊິໄປທຳຄວາມສະອາດຂັ້ນແລກ ເຮັດແກບອອກມາຂັ້ນແລກ. ຫົວນັ້ນກໍຊິຂັ້ນທີສອງ ກໍຄືທຳຄວາມສະອາດເຂົ້າເລີຍເນາະ ທຳຄວາມສະອາດນຳ ແຕ່ວ່າແກບຊ່ວງນັ້ນກໍຍັງບໍ່ເບິດປານໃດເນາະ ເຫຼືອນິດໆໜ້ອຍໆ ຢ່າງ ປະມານນີ້ເນາະ. ຫົວນີ້ກໍຊິທຳຄວາມສະອາດເລີຍແຫຼະເນາະ ບໍ່ມີ ເຂົ້າເປືອກກໍຊິບໍ່ເຫຼືອເລີຍເນາະ ມີແຕ່ເຂົ້າສານອອກມາເລີຍ. ອັນນີ້ພ້ອມ ອັນນີ້ໃສ່ໄດ້ເລີຍເນາະ ເຂົ້າມັນຊິຂາວມາເລີຍ. ທາງດ້ານປ່ອຍຮຳກໍຊິທາງດ້ານນີ້ເນາະ ປ່ອຍຮຳມາລົງມາດ້ານນີ້. ແຕ່ໂຮງສີບ່າວນ້ອຍນີ້ກໍເຮັດໃບປະກອບອາຊີບຮຽບຮ້ອຍແລ້ວເນາະ ເພາະວ່າເພິ່ນອອກໃບມາໃຫ້ຮຽບຮ້ອຍແລ້ວ. ຄືເຮົາສີໄປ ເຮົາກໍບໍ່ຕ້ອງລະວັງວ່າຊິເປັນມີອີ່ຫຍັງເນາະ. ສຳລັບຄລິບນີ້ບ່າວນ້ອຍກໍຝາກໄວ້ສ່ຳນີ້ກ່ອນເນາະ ພໍ່ແມ່ພີ່ນ້ອງ ໄວ້ພົບພໍ້ກັນຄລິບໜ້າເນາະ. ຈັ່ງໃດກໍຢ່າລືມຕິດຕາມຊ່ອງບ່າວນ້ອຍນວນຝາຍນຳເດີ ບ່າວນ້ອຍກໍຊິມີກຳລັງໃຈເຮັດຄລິບໃຫ້ພໍ່ແມ່ໄດ້ເບິ່ງໄດ້ຊົມຕໍ່ໆໄປເນາະ. ມື້ນີ້ບ່າວນ້ອຍກໍຂໍລາຕົວໄປກ່ອນເນາະ. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ.